ຂ້າພະເຈົ້າ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງຕ່າງປະເທດ ຫົວໜ້າກົມໃຫຍ່ເສນາທິການ ໃນນາມຜູ້ແທນສົມບູນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຮູ້ສຶກເປັນກຽດທີ່ໄດ້ເປັນຕົວແທນຂອງສະມາຊິກພັກ ໂດຍສະເພາະແມ່ນຈາກກຳລັງປະກອບອາວຸດທີ່ເຂົ້າຮ່ວມໃນກອງປະຊຸມໃນຄັ້ງນີ້. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເປັນກອງປະຊຸມທີ່ມີຄວາມໝາຍສຳຄັນທາງປະຫວັດສາດ ເພາະວ່າປີນີ້ເປັນປີຄົບຮອບ 70 ປີຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວ. ເຊິ່ງກອງປະຊຸມດັ່ງກ່າວນີ້ ພວກເຮົາໄດ້ຮັບຟັງບົດລາຍງານການເມືອງ ຜ່ານໄລຍະຂອງການປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ຖືວ່າປະສົບຜົນສຳເລັດເປັນຢ່າງສູງ. ທີ່ສຳຄັນໄປກວ່ານີ້, ໃນກອງປະຊຸມພວກເຮົາໄດ້ຮັບຟັງບົດລາຍງານການເມືອງ ຫຼື ໂຄງການການເມືອງຂອງພັກສະບັບທີ 3 ເຊື່ອວ່າເປັນໂຄງການທີ່ມີຄວາມສຳຄັນ. ສະນັ້ນ ທັງໝົດໃນກອງປະຊຸມໃນຄັ້ງນີ້ ທັງບົດລາຍງານການເມືອງ ແລະ ໂຄງການການເມືອງ ຖືວ່າມີເນື້ອໃນທີ່ມີຄວາມສຳຄັນ ແລະ ເປັນທິດທາງທີ່ພວກເຮົາຈະຕ້ອງໄດ້ສືບຕໍ່ສູ້ຊົນໃນການຈັດຕັ້ງປະຕິບັດໃນ 5 ປີຂ້າງໜ້າ ກໍຄືອີກ 30 ປີຂ້າງໜ້າ. ຂ້າພະເຈົ້າໃນນາມຕົວແທນຂອງກອງທັບ ກໍຈະນຳເອົາເນື້ອໃນຈິດໃຈຂອງກອງປະຊຸມໃນຄັ້ງນີ້ ໄປສືບຕໍ່ຈັດຕັ້ງຜັນຂະຫຍາຍ ໂດຍສະເພາະໃນຂົງເຂດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ໃຫ້ມີຄວາມໝັ້ນຄົງ ແລະ ການເມືອງມີສະຖຽນລະພາບ. ຂໍຂອບໃຈ.